ນັດແຊ ອໍ ນັດແຊປາ ເຫຼືອ ເຫັນຮຸງຢູ່ບໍ່? ເຫັນຮຸງຫຼານບໍ່? ເຫັນຫຼານບໍ່? ແລະຈາມ ຮົງບຽດຕຽງ ຮົງບຽດຕຽງ ອໍ ນ້ອຍຕຽງຫວຽດເດືອກຂອງ ຫວຽດ ນ້ອຍຕຽງຫວຽດເດືອກ ເດືອກ ອໍ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງເດີ. ເດີນທາງກັບເສັ້ນທາງໂຫດໆຄືເກົ່າພີ່ນ້ອງເອີຍ. ບໍ່ຮູ້ວ່າເຮົາຊິໄປບ້ານເລີບຸ ດຽວຖາມທີມງານເຮົາ. ເຫັນເສັ້ນທາງ ປາດທິໂທ ກໍຊິລອດຢູ່ບໍ່ນີ້? ລອດຫຼືໄມ່ລອດເຮີ້ຍ? ໂຫດຮ້າຍ ໂຫດຮ້າຍໂລດ ໂຫດຮ້າຍໂລດ. ເຮີ້ຍ ໂອ້ໂຫ ດຽວ ໃຜຈະໃສ່ກິນນ້ຳບໍ່ເນາະ? ກິນນ້ຳລະໄດ້ນີ້ນະ. ຄັນມາຜູ້ດຽວນະ ຢ່າມາເດີແຖວນີ້ເດີ. ຄັນມາຜູ້ດຽວນີ້ກໍຕີນລົດກໍຕີນລ່ອນແດ່ ຖືວ່າລຽບຮ້ອຍນີ້. ຝົນຕົກແດ່ ຖືວ່າເກມ. ໂອ້ ເສັ້ນທາງທີ່ຊຸມເຮົາມານະ ຢູ່ລຸ່ມໝົດ ເສັ້ນທາງໂຫດຫຼາຍ. ປາໂທ້ ເບິ່ງເອົາພີ່ນ້ອງເອີຍ ເສັ້ນທາງ ໄຄແຕ່ຝົນບໍ່ທັນຕົກ. ເບິ່ງກວ່າ ເຂົ້າໄຮ່ຊາວບ້ານ ຂຽວງາມຕະຫຼອດເລີຍ. ແຖວນີ້ອຸດົມສົມບູນ ດິນດຳນ້ຳຊຸ່ມ. ໂອ້ ສຽງລົດເຂົາເຈົ້າມາແລ້ວ ວຶ່ນໆມານະ. ເກັ່ງເດ້ເຂົາມານະ. ໂອ້ ເຂົາມັນຄົນພື້ນທີ່ ເຂົາກໍເລີຍໄປມາໄດ້ສະດວກສະບາຍ. ເຂົາມັນຊິນເຄີຍກັບທາງແລ້ວ. ພຸ້ນນະ ຜູ້ບາງຄົນກໍເດີນທາງມາແຕ່ຫວຽດນາມ. ອັນນີ້ນີ້ເປັນຫຼັງທຳອິດເລີຍບໍ່? ຫຼັງທຳອິດເນາະ. ແມ່ນ. ໄປນີ້ເປັນບ້ານອາໄມຄືເກົ່າບໍ່? ອາມອນ. ໄປບ້ານອາມອນ. ອັນນີ້ກໍຢູ່ໃນບ້ານອາມອນບໍ່ນີ້? ແມ່ນ. ຫຼັງທຳອິດທີ່ເຮົາໄປບ້ານອາມອນ ຕັ້ງຢູ່ໃນນີ້ຜູ້ດຽວເລີຍ. ບໍ່ຕ້ອງສົນນຳວ່າມີໄຟຟ້າບໍ່ ມີສັນຍານໂທລະສັບບໍ່ ມີສົນ. ຢູ່ກັນແບບນີ້ ພາລູກພາເມຢູ່ນີ້ ໂດຍເອົາເນື້ອທີ່ນີ້ທຳການຜະລິດ ປູກມັນຕົ້ນກິນ ປູກເຄື່ອງປູກຂອງຝັງ ຕົ້ນໄມ້ກິນໝາກຕ່າງໆ ຜັກໝີ່ ສີຊອມ ຜັກໂບ ຫົວຫອມ ປູກໄປທາງຫຼັງບ້ານ. ແລ້ວກະຫຼຽວມາຫາກະເຫັນແມ່ນ້ຳເຊໂປນ ເປັນທຳມະຊາດທີ່ງົດງາມ. ລົມລົງເຢັນໂຈ້ຍໆ ຄັກອີ່ຫຼີຢູ່ນີ້. ມີແຕ່ສົນນຳໂລກອິນເຕີເນັດ ມີແຕ່ສົນນຳເຫດບ້ານການເມືອງ ລາຄານ້ຳມັນແພງບໍ່ ອັດຕາເງິນເຟີ້ບໍ່ ເຂົາເຈົ້າມີຮູ້ຈັກແຖວນີ້. ຢູ່ກັນຈັ່ງຊີ້ລະຮູ້ຈັກແຕ່ຕື່ນມາ ມື້ນີ້ຢາກກິນໜໍ່ໄມ້ກໍແມ່ນເຮົາປ່າ ຢາກກິນປາກໍແມ່ນລົງເຊໄດ໋ ຢາກກິນໄກ່ກໍແມ່ນຈັບຢູ່ໃນກອງຕະລາງ ແລ້ວກໍແມ່ນເຮັດກິນໂລດ. ອັນນີ້ຄືທ່າແຮງທີ່ເຂົາເຈົ້າຢູ່ໄດ້ໃນແຕ່ລະປີ ໃນແຕ່ລະເດືອນ ທຸກໆມື້. ຕື່ນມາມື້ເຊົ້າໄດ້ຟັງສຽງນົກ ນ້ຳທີ່ເຂົາເຈົ້າໃຊ້ເດ້ ໃຊ້ນ້ຳຊິເລີ ນັ້ນມັນອຸດົມສົມບູນແລ້ວນະ. ຄອກໝູເຂົາເຈົ້າຢູ່ທາງນັ້ນ ລ້ຽງໝູພ້ອມ ນ້ຳກິນນ້ຳອາບ ກະໂຕ່ງເອົານ້ຳໄຫຼມາຈາກພູເຂົາ. ນີ້ ເຖິງວ່າມັນໄຫຼນ້ອຍໆ ແຕ່ວ່າມັນກະມີແຮງຈັກເທີໄຫຼຕະຫຼອດແລ້ງຕະຫຼອດປີ. ເຂົາເຈົ້າກໍເອົາຊີມັງມາເທນີ້ ສຳລັບບ່ອນຊັກເຄື່ອງ ຊັກຜ້າແພຕ່າງໆ ໂຕ່ງນ້ຳໄວ້ກິນ. ເວລາເຂົາຊິຕັກນ້ຳ ເຂົາຈະເອົາແພໂຕນັ້ນ ເຂົາເຈົ້າຈະໂຕ່ງໄວ້ ຢ້ານຂີ້ເຫຍື້ອ ຢ້ານຂີ້ດິນເຮົາໃນກະຕຸກ. ໄປບ້ານອາມອນບໍ່? ໂອ້ ໄປ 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 ໄປ. ໂອ້ ຊື້ພັດລົມມາ. ບ້ານອາມອນໜ້າຈະມີໄຟຟ້າໃຊ້. ປະ ເຮົາຊິເດີນທາງຕາມຫຼັງເຂົາເຈົ້າໄປນີ້ແຫຼະ. ໂອ້ ຈຸດເລີ່ມຕົ້ນຂອງໝູ່ບ້ານອາມອນ ບ້ານອາມອນ ອາມອນ. ໝູ່ບ້ານລຶກລັບແຫ່ງຂຸນເຂົາ. ໃຊ້ລົດເຂົາເດ້. ຮະ? ໂອ້ ນີ້ລະຄັບ ຈອດ ເທີນມາຈອດນີ້ແຫຼະລົດ. ຕອນນີ້ຂ້ອຍກັບທີມງານກໍໄດ້ເດີນທາງມາຮອດບ້ານອາໂມນນະ ອາໂມນ ຫຼື ອາມອນ ປະມານນີ້ນະ. ຂ້ອຍກະຜັນສຽງຕາມ ຄຳສັບທ້ອງຖິ່ນເຂົາເຈົ້າຍັງບໍ່ໄດ້ດີ. ເພາະມາຄັ້ງແລກນະ ມາຈັກສອງສາມເທື່ອໄປແຫຼະ ເພື່ອເຮົາຊິຜັນສຽງຕາມພາສາຂອງເຈົ້າໄດ້. ຟັງສຽງນ້ຳຕົກຕາດໄຫຼຕຶມໆ ຢູ່ແມ່ນ້ຳເຊໂປນທາງຫຼັງຂ້ອຍນີ້ແຫຼະ. ມີເຊ ມີເກາະ ມີດອນຫຼາຍໆໄດ໋. ອັນນີ້ຄືແມ່ນ້ຳເຊໂປນທຸກຄົນ. ຊາວບ້ານແຖວນີ້ເຂົາເຈົ້າຈະຕັ້ງບ້ານເຮືອນເລາະໆໆໄປເລື້ອຍໆ. ຍັງອີກສອງສາມຂຸມບໍ່ໄດ້ ເຮົາໄປເນີນີ້ຍັງອີກສາມຂຸມ. ເອົາ ອັນນີ້ຄືວິດີໂອທີ່ເຮົາຈະນຳສະເໜີມື້ນີ້ ກໍຄືໝູ່ບ້ານລຶກລັບທຸກຄົນນະ ທີ່ຕັ້ງຖິ່ນຖານພູມລຳເນົາ. ຢູ່ນີ້ບໍ່ພຽງແຕ່ສາມສີ່ຫຼັງຄາເຮືອນໃດ໋ ກໍເປັນບ້ານອາໂມນນະ. ເອົາ ເປັນແນວໃດເຮົາໄປຕິດຕາມຮັບຊົມນຳກັນວ່າເຂົາເຈົ້າເຮັດແນວໃດຢູ່ພຸ້ນໃດ໋ພີ່ນ້ອງເອີຍ. ເປັນພື້ນທີ່ທີ່ກວ້າງຂວາງ ເຕັມໄປດ້ວຍພູຜາປ່າດົງ. ທີ່ເຮົາຫຼຽວມາແຕ່ເມືອງສະໂມຍ ເທດສະບານເມືອງສະໂມຍນີ້ແມ່ນພູໜ່ວຍນີ້ລະຂັ້ນກາງ ເຮັດໃຫ້ເຮົານີ້ມີສາມາດແນມເຫັນໝູ່ບ້ານແຫ່ງນີ້ໄດ້. ແມ່ນ້ຳເຊໂປນຈະໄປຕາມຫວ່າງພູນີ້ ລະຫວ່າງພູສອງໜ່ວຍນະ. ນີ້ເປັນບ່ອນທຳມາຫາກິນ ສັດປ່າຫຼາຍໆ ເຂົາເຈົ້າວ່າ ມີຮອດງູກະທິງບໍ່ໄດ້ຢູ່ເທິງ. ມີຜູ້ໃດທີ່ຈະຍ່າງຂຶ້ນໄປຮອດເທິງພູຜູ້ໃດ. ເຂົາເຈົ້າພຽງແຕ່ຮອດເນື້ອທີ່ທີ່ເຂົາເຈົ້າທຳເຮັດໄຮ່ເຮັດສວນນີ້ນະ ຫາເຄື່ອງປ່າຂອງດົງມາຂາຍ ມາກິນ. ເທິງຢູ່ລຸ່ມພຸ້ນໄປເລື້ອຍໆ ພູຕົວນີ້ຍາວເດ້ ຮອດເຂດລາວບາວນະ. ຂອບເຂດບ້ານເຮືອນເຂົາເຈົ້າ ເຮືອນເກົ່າເຂົາ ເຂົາເຈົ້າປຸມາອຶມາເພິ່ນເຊີນີ້ ຢູ່ກັນແບບລຽບງ່າຍເລີຍ ມີໜອງສະລ້ຽງປາ. ນ້ຳກໍແຫ້ງໄດ໋ ນ້ຳນີ້ຄືນາເຂົາເຈົ້າຈະຕໍ່ມາແຕ່ພູ ໄຫຼລົງມາເຊິ່ງນີ້ກໍລ້າງ ລ້ຽງປູລ້ຽງປາໄດ້ສະບາຍ ລ້ຽງເປັດລ້ຽງໄກ່. ບ້ານຊວນ ບ້ານຊວນ ແຫ່ນນະ ໄກ່ເຈົ້າ ບໍ່ເຈົ້າໄປກີໂຈ້ມາໄກ່ມາມານ ໂຈ້ແຕ່ກູແຕະຢວນ ກໍຕຸແທ້ ມາແຕ່ຫວຽດນາມ. ແຕ່ຢວນຕາຕາ ແຕ່ຢວນ ແປນະໄງ ກີລະໂຮມໄລ ອັນນາແອມເດີ ອາຍປູອຽນ ອັນນາອາຍເດີ ມ່ວງເດີ. ເວົ້າໄດ້ກັນບໍ່? ເວົ້າໄດ້ບໍ່ພາສາເຮົາ? ອີມາ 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 ເລະຈອມບໍ່? ເລະຈອມ ກາງໄມ ກາງ ກາງ ເອົາມານີ້ລະ ກາງກ່ອນລະ ເລະຈອມ ເລະຈອມ. ຄວາມໝາຍກໍຄື ເວລາເຮົາເວົ້າພາສາລາວນີ້ ອີແມ່ເພິ່ນມີຮູ້ຈັກ ຄືເພິ່ນເວົ້າເລະຈອມນີ້ຄືມີຮູ້ຈັກ ຕ້ອງສະປີກເວົ້າສື່ສານເປັນພາສາເຂົາເຈົ້າ ຫຼືພາສາຫວຽດນາມຢ່າງດຽວ. ອໍ ບອກ ແມ່ນຫຍັງ ຈະອີແມ່ເອີ້ນຫຍັງນີ້? ບອກ ປະນະ ປະນະອີນົກ ປະນະອີນົກ. ປະນະອີນົກ. ອັນນີ້ອີນົກ ອັນນີ້ ອີນົກ ມາກຸບັນ ກະບັນ ມັນໜາ ກະບັນລະໜາ. ອັນນີ້ອີນົກ ອີນົກແປວ່າສະແຕນເລດ. ອັນນີ້ແມ່ນຫຍັງ? ອັນນີ້ສະປານ ຕັງກຳໂດຍ ເອົາມາຊະລາຍ. ອໍ ອັນນີ້ຄືເກາະອຸປະກອນທີ່ເຂົາເຈົ້າສູບ. ອັນນີ້ເອົາປະຄະ ເອົາແຫ້ວຄາບໄວ້ຈົນກຸດຈົນເຫັນ ຄັກໄດ໋. ຕະບອມ ຕະບອມ ອາອີຕະບອມ ອາອີຕະບອມດອ ຕະເບິ່ມບໍ່? ເລີຍວິຕະບອມນີ້ນົກ ອີນົກກໍຕະບອມເລີຍ. ໂອ້ ມາລື່ນແຕ່ອີນົກກໍນັດແຊ ອໍ ນັດແຊປາຣ ເຫຼືອນັດແຊປາຣອີນົກ ມາຣັບນີ້ ແຊປາຣນີ້ຄື ແຊປາຣນີ້ຄື ນັ້ນເຄື່ອງບິນ ເ ຄື່ອງບິນ ໄດ້ມາແຕ່ເຄື່ອງບິນ. ອີນົກມາ ສະແຕນເລດມາແຕ່ຍົນ ແຕ່ຍຸກສົງຄາມ ແລ້ວເອົາມາຜະລິດເຮັດເກາະ. ອັນນີ້ອີແມ່ເອົາເຮັດເອງນີ້ ເຮັດເອງໝົດ. ອໍ ຫາໂຫຼດຫຼາຍ ເກາະ ຜູ້ຍິງສູບກອກສູບຢາແຖວນີ້. ຊິດົງນີ້ເບິ່ນມາຈິດດົງ ກລຶງຕຸຕິ. ອໍ ຢູ່ເທິງພຸ້ນຫຼາຍເນາະ. ແຫ່ນນະ ແຫ່ນນະໄມ້ໂດບະຕື ປາຕາໂດໄປເດົາໂດ ແຫ່ນນະໄມ້ ຕຸກີງາ ຕືໄປເດົາງາຕຸຕິ ແຍອາໂມຣ. ອໍ ອາໂມນ ອາໂມນຣຶກ. ອໍ ໃນຊິດົງນີ້ ຕືໃນຊິດົງ ເຂົາວຶກໃນ ຕືໃນ ໂດ ແປໜຶ່ງ ແປ ແປ ຕິມຸຍ ໂດມຸຍ ແຮ ແປ ແປ ສາມຫຼັງຄາ. ກໍປວນກີບໍ່ກໍບະຫາອາແອມແມ ກີຕົງປວນ ຈຶ່ງອັນດຸງງະໂຍນບໍ່ນຳແປນໂດ ໂດດຸງງະໂຍນໂດ. ອໍ ງະໂຍນແຕ ຕຽງະໂຍນຫັ້ນນະ. ເລີຍຈອມ ຕ່າງຄົນຕ່າງຮູ້ຈັກພາສາກັນໄດ້ບາດນີ້. ເອົາ ອີແມ່ລາວວ່າມີແຕ່ສາມຄອບຄົວເທົ່ານັ້ນ ທີ່ຢູ່ໃນຈຸດນີ້ໄດ໋ ມີສາມຄອບຄົວ ແລະ ຢູ່ຫັ້ນຄອບຄົວໜຶ່ງ ຢູ່ນີ້ຄອບຄົວໜຶ່ງ ແລ້ວກໍຢູ່ນີ້ຄອບຄົວໜຶ່ງ. ທີ່ເຫັນຫຼາຍໆຫຼັງຄາເຮືອນນີ້ຄືເຮືອນຫຼານ ເຮືອນຜູ້ບ່າວ. ອັນນີ້ກໍຂະຫຍາຍຄອບຄົວໃໝ່ລາວວ່າ ນີ້ເຮືອນລູກເຮືອນຫຼານລາວ ແຕ່ວ່າກິນຢູ່ນຳກັນ. ສະຫຼຸບແລ້ວຄືສາມ ຮະ? ຕົງເອີ ມາແຮຈິຈາຕຸ້ຍແຮໄປຍາຍ. ອໍ ມາຍາຍລະຄືຫິວ ອຶດຫິວ ແລະເຂົ້າມີກຸ້ມກິນ ເພິ່ນວ່າ ມາຍາຍລະຄືຫິວເຂົ້າ ລ້ຽງແບ້ຢູ່ກະສອງສາມໂຕ. ຈຸ້ມເຈ້ດຽວກັນ ຄອບຄົວໃຫຍ່ ຈະຕັ້ງເຮືອນແຍກເງາະເລັກໆນ້ອຍໆ ທຸກຄົນ. ອັນນີ້ຈະເປັນເຮືອນໃຫຍ່ ເຮືອນພໍ່ເຮືອນແມ່ ເຮືອນກົກເຄົ້າເຫຼົ່າກໍ່ ເຮືອນຫົວໜ້າເຜົ່ານະ. ແລ້ວຢູ່ນີ້ຈະເປັນເຮືອນລູກເຮືອນຫຼານ ຂະຫຍາຍຄອບຄົວໃໝ່ ສ້າງຄອບຄົວແລ້ວ ແຕ່ງງານປຶບ ແລ້ວກໍຕ້ອງຫຼາຍຟ້າຫຼາຍປີມາ 4-5 ປີມາ ກໍຕ້ອງໄດ້ແຍກຄອບຄົວອອກມາຢູ່ໃນນີ້ ແຕ່ວ່າກິນຢູ່ນຳກັນ ແຕ່ງຢູ່ຄົວກິນນຳກັນ ພາເຂົ້າດຽວກັນ ເວລາກິນເຂົ້າ ກໍເລີຍມີເຮືອນເລັກໆນ້ອຍໆຕໍ່ອອກມາ. ເຫັນບໍ່ ຢູ່ກັນແບບນີ້. ອັນນີ້ເຂົາເອີ້ນວ່າຊົນນະບົດ ບົນດອຍ ບົນພູເຂົາ ເຂດຫ່າງໄກຊອກຫຼີກ. ນີ້ ດັງໄຟຄວັນຕວດໆຢູ່ໃດ໋. ຫັ້ນເດ ອັນນີ້ເດ້ ເຂົາເຈົ້າຢູ່ແບບນີ້. ຫັ້ນເດ ຍ່າງເຂົ້າມື້ເລີມັນຟ້າລົມຝົນຕົກ ມັນມີແສງແດດ ເຂົາເຈົ້າຕ້ອງໄດ້ດັງໄຟຍ່າງເອົາເຂົ້າ ແລ້ວເຂົາເຈົ້າຈະຕຳກິນໄດ້ແຖວນີ້ນະ. ມີໄຟຟ້າ ມີໂຮງສີ. ໂຕນີ້ຈະເປັນຫ້ອງນອນເຂົາເຈົ້າເດ້. ເຮືອນນີ້ແອ້ມດ້ວຍຝາໄມ້ເຮ. ອໍ ໂທ້ ເຮືອນມາຮອດຈຸດນີ້ຄືຈຸດທີ່ສູງ ແລ້ວເຮົາສາມາດຄ່ອຍເຫັນມຸມສູງ ແລ້ວກະວິວທິວທັດທຳມະຊາດທີ່ງາມໃນຂອບເຂດບໍລິເວນໝູ່ບ້ານແຫ່ງນີ້. ເອົາ ຫັ້ນເດ ເຂົາເຈົ້າເພື່ອຊິໄດ້ຕັ້ງເຮືອນຢູ່ນີ້ມີທຳມະດາເດ້ ໃຊ້ຈົກ ໃຊ້ສວານຂຸດ ຂຸດນີ້ກະໃຊ້ຄວາມລະມັດລະວັງ ໃຊ້ຄວາມອ່ອນມືອ່ອນຕີນ ເພື່ອຢ້ານມັນຖືກລູກລະເບີດ ຢ້ານຖືກບົມບີນະ ທີ່ຕົກຄ້າງຢູ່ບົນໜ້າດິນທຸກຄົນ. ປູກກ້ວຍເຂົາເຈົ້າກະ ຢູ່ເທິງຈະເປັນສວນແຄມ. ໂທ້ ເອົາ ຂ້ອຍກໍບໍ່ທັນເຄີຍມາຈັກເທື່ອບ້ານນີ້ ບ້ານນີ້ເປັນບ້ານທຳອິດເລີຍ. ຫຼັງຄາມຸງເຂົາເຈົ້າສ່ວນຫຼາຍມີສັງກະສີກັບກະເບື້ອງແລ້ວ ກະເບື້ອງເຂົາເຈົ້າກໍຄ່ອຍເອົາລົດຈັກແກ່ມາ ເທື່ອລະແຜ່ນສອງແຜ່ນ ເອົາມາແຕ່ຫວຽດນາມທັງໝົດເດ້. ຖ້າວ່າກະເບື້ອງໄທບໍ່ ກະເບື້ອງເອົາມາຈາກລາວເຮົານີ້ ເຂົາເຈົ້າຈະມີກະເບື້ອງເປັນສີດຳສີແດງ ແຕ່ເອົາມາແຕ່ຫວຽດນາມນີ້ແບບນີ້ເລີຍເດ້. ຄືລາວດີເນາະ. ເອົາ ກ້ອຍຢາ ກ້ອຍຄື ນຳ ຄືຈາແກ້ວໃໝ່ບໍ່? ເຫັນຮຸ່ງຢູ່ບໍ່? ເຫັນຮຸ່ງຫຼານບໍ່? ເຫັນຫຼານບໍ່? ເລະຈອມ ເລະຈອມແກ. ອໍ ບໍ່ເຂົ້າໃຈເນາະ ມີຮູ້ຈັກພາສາເລີຍ ເລະຈອມ Không biết tiếng. Không biết tiếng. Ờ, nói tiếng Việt được không? Việt. Nói tiếng Việt được. Được, không biết. Mát hư. Không thấy, không thấy con rồi à? Thấy không? Con à? Ừ, thấy không? Thấy rõ không? Không biết. Không biết, không thấy nữa. Không thấy. Không thấy. Gì không thấy. ຕະເບີນຫອມ. ອໍ ແມ່ຕູ້ຜູ້ນີ້ພິການຕານະ ພິການຕາມາໄດ້ຫຼາຍຟ້າຫຼາຍປີແລ້ວ ລາວເບິ່ງເຫັນບໍ່ໄດ້ນະ ມີຈື່ວ່າຜູ້ເລີເປັນຜູ້ເລີ ພໍຟັງໄດ້ແຕ່ສຽງ. Mù mắt là không thấy cái gì, cái gì. ອໍ mù mắt ລະຄືຕາໂມ ຕາມີເຫັນຮຸ່ງ ມີເຫັນພີເລີ ມີເຫັນສິ່ງຄວາມງາມ ມີເຫັນພີເລີຕ່າງໆ ຟັງໄດ້ແຕ່ຫູ ຈື່ໄດ້ ຖ້າວ່າຜູ້ເລີ Ăn là xin. Ngày bọ chỗ này cái buồn ăn rồi. ອໍ ກ່ອນເຈົ້າເບາະຕົງໃຕ້ລະອັນ. Không ta bọ tay nó là không ăn, không có ăn. ອີ່ແມ່ລາວເວົ້າວ່າ ລາວເວົ້າວ່າ ເວລາກິນເຂົ້າແລ້ວລູກຫຼານເອົາເຂົ້າເອົາອາຫານເຊີມື ແລ້ວກໍຈັ່ງກິນເຂົ້າໄດ້ ຖ້າວ່າລູກຫຼານບໍ່ເອົາເຊີມື ຄືບໍ່ໄດ້ກິນ ແນວນັ້ນ. ອໍ ກ່ອນເຈົ້າເບາະຕົງໃຕ້ລະ ăn luôn hả? Ăn được. Ăn được. Bọ bằng tay ăn được. Mà bọ cái chỗ này cái không thấy. Không thấy, ບໍ່ເຫັນ. Xem cái này không có. Không có, không thấy. Không thấy. Xin phép năm nay là tuổi mẹ là mấy rồi? Tuổi mấy nhỉ? Dạ. Đi ta kháng chiến mẹ. ອໍ ແຕ່ຍຸກ ເກີດໃນຍຸກສົງຄາມອາເມລິກາ ຍຸກມິ. Không, mẹ,ยุກມິ mình đi dân công vận tải mình đi, bộ đội mình đi. ອໍ đi bộ đội. Bộ đội Việt Nam. Bộ đội Việt Nam. ອໍ ຂໍອະນຸຍາດແປວ່າ ໃນທຳອິດຂ້ອຍຖາມວ່າ ອີ່ແມ່ ມີອາຍຸເທົ່າໃດແລ້ວ ປັດຈຸບັນນີ້ ລາວວ່າມີຈື່ອາຍຸ ມີຈື່ວັນເດືອນປີເກີດລາວ. Thành phố Huế. ອໍ thành phố Huế. ຢູ່ເຮ. ຈື່ໄດ້ແຕ່ວ່າໃນຍຸກປີເທົ່າໃດບຸ ສົງຄາມອາເມລິກາເຂົ້າມາຮຸກຮານຫວຽດນາມກັບລາວ ແລະ ລາວໄປທະຫານຫວຽດນາມແລ້ວ ປະມານນີ້ ກະຕົກຢູ່ປະມານ 70 ຫຼື 80 ປີ. Không, 80 hay là 90 tuổi. Bằng đó. 90, 80, 90 ລະຄື 80 ຫຼື 90 ປີນະ ອາຍຸຂອງລາວ ກະປະມານນີ້ທຸກຄົນ. ພິການຕາ. Đau rồi, sút mắt này đau rồi. Đau. Đau. Đau, đau, đau tróc. Ồ, đau sốt. Đau tróc. Không thấy, không thấy này lâu chưa? Không thấy à? Mắt này, mắt sút này. Mắt sốt cái đưn. Mấy năm rồi? ແຕ່ຄືຢາທັງໝົດຄືນດອກ. ໂອ້ ຕັ້ງແຕ່ປີເອົາລູກໃພ້ ລາວວ່າມີຈື່ວ່າປີເລີ ຈື່ແຕ່ວ່າປີແຕ່ລູກຊາຍເອົາເມ ລາວຕາລາວບອດປະມານນີ້. Từ tấn công là cái cử là sốt thẳng. ອໍ ແຕ່ງງານລູກຊາຍລາວລະແມ່ນຕາບອດເລີຍ ບໍ່ເຫັນຮຸ່ງເລີຍ. Con mình gì ở bên Yuan. ອໍ ຢູ່ຫວຽດນາມ ລູກຊາຍລາວຢູ່ຫວຽດນາມ. ອາໄກ່ຢູ່ຫວຽດນາມ. ອາໄກ່ ອາໄກ່ກ່ອນ ອາໄກ່ກ່ອນ ລູກຊາຍ. ຫວຽດນາມ. Có đi thăm không? Có đi thăm con không? Cái đi lúc có mới Tết đấy nó. Lúc Tết thì mình đi về bàn con. ອໍ ເຕດແຫຼະ ປີໃໝ່. ປີໃໝ່ຫວຽດນາມ ປີໃໝ່ຈີນ ລະໄປຫຼິ້ນເຮືອນລູກຢູ່ຫວຽດນາມ. ອໍ ຕຳເນືອກລະເກາະສະບອງສະບູ. ອໍ ອີ່ແມ່ເວົ້າວ່າຢາກອາບນ້ຳກະບໍ່ມີສະບູ. ຖ່າຍຂອງຖ່າຍ ຂອງຖ່າຍ. ໂອ້ໂຫ ໂມ ເດົາ. ໄດ້ ໄດ້ ແກ້ວ ອັນເທີ ງອນໃຫ້ຂອງ ງອນ ແກ້ວ ອັນ ແກ້ວ ແກ້ວອັນ ຈາລະ Bữa nay ăn cơm chưa? Chưa. Chưa ăn. Không có canh. Không có canh. ບໍ່ມີອາຫານກິນ. ອາຫານລະມາກິນ ໄອ້ທີ່ດີລະມາກິນ. ມີທ່ານກິນເຂົ້າ ມີທ່ານກິນເຂົ້າທ່ຽງ. Cơm sáng thì ăn rồi hả? Sáng thì ăn rồi. Mà trưa cũng không có ăn, không có canh. ອໍ ກິນອາຫານເຊົ້ານີ້ກິນແລ້ວ ເຂົ້າເຊົ້ານີ້ກິນແລ້ວ ເຂົ້າທ່ຽງນີ້ຍັງບໍ່ທັນມີແນວກິນ ລາວເວົ້າແນວນັ້ນນະ. Rồi, con đi nha. Mạnh khỏe nha. ບັດຊວນນະ. ສະບາຍດີ ຢູ່ດີມີແຮງເດີ. ຈອມ ຕຽງລາວລະຈອມ ອິດໆ ຈອມ ອິດ. ເອົາ ຢູ່ດີມີແຮງພີ່ນ້ອງເອີຍ ແປຊ້ຳແປໄດ້ເດີທຸກຄົນເດີ. ໃຫ້ບໍ່ຕ້ອງໂປະອາເນີ ເປັນຊວນເນີ. ຢ່າ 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 ຢ່າ. ພາສາປະເວົ້າແຖວນີ້ສ່ວນຫຼາຍກະຈະເປັນພາສາກະໂດເດີ ພາສາກະໂດ ເປັນຊົນເຜົ່າກະໂດ. ຕັ້ງບ້ານເຮືອນຢູ່ຕີນພູນະ ມີຫົວພູພຸ້ນເດີ. ເຮົາຄອຍແຕ່ເຫັນຫຼັງຄາບ້ານນີ້ກະ ມັນພົ້ນຂຶ້ນແຕ່ຫຼັງຄາເຮືອນລະ. ເປັນໝູ່ບ້ານທີ່ນ້ອຍໆ ຕັ້ງຢູ່ນີ້ແຫຼະທຸກຄົນ ມີສາມຄອບຄົວໃຫຍ່ຢູ່ນີ້ນະ. ຄັນວ່າເຮົານັບຫຼັງຄາເຮືອນກະ ສອງ ສາມ ສີ່ ຫ້າ ຫຼັງຄາເຮືອນ ຫົກຫຼັງຄາທຸກຄົນ. ຫົກຫຼັງຄານີ້ກະມີຢູ່ສາມຄອບຄົວໃຫຍ່ເທົ່ານັ້ນ. ຢູ່ໃນນີ້ ການໄປການມາຄືທຸກຄົນໄດ້ເຫັນນະ ຈະໄດ້ຍ່າງໄປພຸ້ນແຫຼະ ບ້ານຕຶບ ໄປຊື້ເຄື່ອງຊື້ຂອງຢູ່ພຸ້ນນະ. ເດັກນ້ອຍແຖວນີ້ກະຄືທຸກຄົນໄດ້ເຫັນນັ້ນແຫຼະ ຈະບໍ່ໄດ້ໄປໂຮງຮຽນ ເພາະວ່າຖ້າວ່າຈະໄປຮຽນໜັງສືນີ້ ໄປຮຽນຊື່ເລີຍ ຢູ່ທີ່ບ້ານຕຶບ ກະມີໄລຍະທາງຢູ່ປະມານ 5 ກິໂລ ຫຼື 6 ກິໂລນະ 6 ຫຼັກ ຫຼື 7 ຫຼັກນະ ຍ່າງໄປ. ເສັ້ນທາງຂຶ້ນພູລົງພູ ຫາມໂຮຍ ຫາມໂຮຍປານນີ້. ສະນັ້ນ ຊາວບ້ານນີ້ກະບໍ່ໄດ້ໄປໂຮງຮຽນແຫຼະແຖວນີ້ ຕົກເປັນບ້ານຂາວກະວ່າແມ່ນໄດ໋. ເຂົາເຈົ້າຢູ່ແບບນີ້ ຖ້າວ່າເຮົາຊິມາເຮັດໂຮງຮຽນ ມາລົງທຶນນີ້ກະຫຼາຍຕື້ໄດ໋. ສະນັ້ນ ພາກລັດເຮົານີ້ ເຂົາເຈົ້າລະດົມ ເພິ່ນລະດົມໃຫ້ຊາວບ້ານນີ້ຍ້າຍອອກໄປ ໄປຢູ່ບ້ານຕຶບພຸ້ນແຫຼະ. ແຕ່ເຂົາເຈົ້າກະມີຍ້າຍ ເພາະວ່າເຂົາເຈົ້າຢູ່ໃນນີ້ມາຫຼາຍຟ້າຫຼາຍປີແລ້ວ ເຂົາເຈົ້າຄິດຮອດສວນ ຄິດຮອດໄຮ່ ເຂົາເຈົ້າກະເລີຍບໍ່ໄດ້ໄປລະ ຕັ້ງບ້ານເຮືອນຢູ່ຄືເກົ່າ. ນີ້ ອັນນີ້ກໍເປັນຫຼັງຄາໜຶ່ງອີກ ເປັນຄອບຄົວໜຶ່ງ. ຍາມກາງເວັນນີ້ກໍໄປເດ້ ເຮືອນນີ້ ສ້າງມາໂດຍເຮືອນແປ້ນ ກະຢູ່ນີ້ຫຼາຍຟ້າຫຼາຍປີແລ້ວເດ້. ຖ້າວ່າເຮືອນຍ້າຍໄປນີ້ກະເປັນໄປໄດ້ຍາກທຸກຄົນ ເພາະວ່າເຂົາເຈົ້າຢູ່ກັບທີ່ລະ ມີເນື້ອທີ່ທຳການຜະລິດ ມີບ່ອນທຳມາຫາກິນ ມີປ່າໄວ້ໃຫ້ຂຶ້ນໄປຫາຫວາຍ ມີນ້ຳໄວ້ໃຫ້ລົງໄປຫາປານີ້ ມີຂຸມໂບມເອົາໄວ້ໃຫ້ເຂົາເຈົ້າລ້ຽງປານີ້ ຫັ້ນເດ ຂຸດປົວແປງເອົາຂຸມໂບມກໍລ້ຽງປາດຸກ ປານິນ ປາກິນຫຍ້ານີ້. ອັນນີ້ມັນຄືຄວາມສຸກທີ່ແທ້ຈິງ. ໜຶ່ງມາເຂົາເຈົ້າບໍ່ໄດ້ເປັນໜີ້ ສອງມາເຂົາເຈົ້າມີຄວາມວຸ່ນວາຍ ມີການຜິດຖຽງ ມີລັກເລັກຂະໂມຍນ້ອຍເຂົ້າມາໝູ່ບ້ານ. ມັນກໍເປັນໝູ່ບ້ານທີ່ງຽບສະຫງົບສຳລັບເຂົາລະ ເຂົາເຈົ້າກໍເລີຍຢູ່ແບບນີ້ແຫຼະ. ຮອດຍາມຂາຍແຄມ ເຂົາເຈົ້າກໍຂຶ້ນພູພຸ້ນ ໄປເດັດເອົາແຄມມາຂາຍ ມາເຮັດໄມ້ຝອຍ. ອັນຢູ່ອັນກິນເຂົາກໍຫາໜໍ່ໄມ້ ຮອດລະດູໜໍ່ໄມ້ກໍຫາໜໍ່ໄມ້ມາແກງມາຕົ້ມນະ. ຂຶ້ນພູກໍໄດ້ຫວາຍ ໄດ້ໜູ ເສີກະແລັບ ເຫັດແຫ້ວ ເພື່ອນຳເອົາສັດປ່າບາງເລັກນ້ອຍມາເປັນອາຫານໃຫ້ເດ້. ຢູ່ນີ້ກໍລ້ຽງເປັດລ້ຽງໄກ່ ເອາະເງິນກັນ ພາກັນຊື້ເອົາທໍ່ນ້ຳຕໍ່ລົງມາແຕ່ພູພຸ້ນ ກໍໃຊ້ງົບປະມານຫຼາຍລ້ານເຕີບ ກໍເຮັດໃຫ້ຊາວບ້ານນີ້ມີນ້ຳໃຊ້ ມີນ້ຳດື່ມ ແລະ ມີນ້ຳປ່ອຍລົງໜອງປາໄດ໋. ນີ້ ເຮືອນຊານເຂົາເຈົ້າກໍມີຕ້ອງເຮັດເຍີ ເຮັດສ່ຳເຮີແຮງເຮົາເຮັດໄດ້ ມັນກໍໂອເຄເດ້. ນີ້ ໂຕນີ້ຄລາສສິກຫັ້ນ ໂຕນີ້ຄັກເດ້ ໂຕນີ້ຄ້າຍໆຄືຈັນ. ອັນນີ້ນີ້ຈະເປັນເຮືອນຫໍຂອງສັດລ້ຽງເຂົາເຈົ້າ. ໄກ່ນ້ອຍນີ້ຈະໄຕ່ຂຶ້ນນີ້ ໄກ່ນ້ອຍນີ້ ຂັ້ນໄດ ເຮັດຂັ້ນໄດຂຶ້ນເຮີຄັກແນ່. ແລ້ວກໍມີຫຼັງຄາມຸງເປັນສັງກະສີ ແລ້ວກໍເຮົາໄປນອນຢູ່ໃນເຄາະໃນຕຸ່ມນີ້ ໃນນີ້ໄດ້ ແລ້ວກໍເອົາສັງກະສີນີ້ມາມຸງໃຫ້ມັນ. ອັນນີ້ຄືການລ້ຽງສັດ ຄຶດຈະເຮັດເລີຍແມ່ນເຮັດເລີຍ ເຮົາມີອິດສະຫຼະ ເຮົາຈະເຮັດແນວໃດເຮົາກໍເຮັດ. ເອົາ ອັນນີ້ຄືໄອເດຍໃນການສ້າງເຄາະໄກ່ຂອງເຂົາ ລົມໂລ່ງດີ ເວລາມັນຂີ້ກໍຕົກລົງດິນພຸ້ນ ກໍເຮັດໃຫ້ໄກ່ເຂົາເຈົ້ານີ້ມີຕິດຟາກ ມີຕາຍຟາກແຖວນີ້. ໄກ່ເຄີຍຫາຢູ່ຫາກິນຕາມປ່າຕາມດົງ ບາງໂຕກໍຂຶ້ນໄປນອນຢູ່ບົນຕົ້ນໄມ້. ນີ້ກໍເປັນບ້ານທີ່ສະອາດ ໄຟຟ້າກໍເດ້ ເຂົາໃຊ້ນີ້ເລີຍ ແຜ່ນໂຊລາເຊວ ໄຟຟ້າແສງອາທິດ ໄຟຟ້າແສງຕາເວັນຄືເກົ່າທຸກຄົນ. ປູກມະນັດມະເນ ປູກໂຫສີເຄີໄວ້ກິນ. ໂຫຂ່ານີ້ຢູ່ຕາມປ່າຕາມດົງ ຕາມທຳມະຊາດມີຕ້ອງປູກໂຕນັ້ນ ປູກກໍດີ ມີປູກກໍດີນະ ໄດ້ເບິດ. ເພາະວ່າແຕ່ລະມື້ເຂົາເຈົ້າກະໄປປ່າໄປດົງ ໄປໄຮ່ໄປສວນຢູ່ແລ້ວ. ປະເພດທີ່ເຂົາເຈົ້າປູກຄືມະນັດມະເນນີ້ ເຂົາເຈົ້າປູກເອົາ. ເຮົາມາເຫັນແລ້ວມັນກະງາມໄປອີກແນວໜຶ່ງ ມັນກະໂມ່ນໄປອີກແນວໜຶ່ງ ຢູ່ແບບນີ້ແຫຼະ. ບໍ່ໄດ້ຍິນຮອດສຽງລົດຈັກ ລົດໃຫຍ່ ລົດໂດຍສານ ໄປໆມາໆ ມີແຖວນີ້. ພໍພຽງແຕ່ໄປໄດ້ມາໄດ້ແຕ່ລົດຈັກ ມໍເຕີໄຊເທົ່ານັ້ນ. ເດ້ ໄຟຟ້າເຂົາເຈົ້າ ສາກກາງເວັນ ກາງຄືນມາກໍໄຕ່ ຄ່ຳມາແລ້ວກໍກິນເຂົ້າຕາເວັນ ແລ້ວກໍນອນ. ເອົາ ເຖິງວ່າເປັນບ້ານພູດອຍກໍຕາມ ຢູ່ແລ້ວມັນກໍມີຄວາມສຸກ ເຂົາເຈົ້າກໍຢູ່ ຢູ່ຊິເລີກໍຢູ່ ມີໜີ້ ມີສິນ. ເອົາ ມີຄວາມສຸກ ຢູ່ຊິເລີກໍໄດ້ທຸກຄົນ ມີບ່ອນທຳມາຫາກິນ ມີເນື້ອທີ່ທຳການຜະລິດ ມັນກໍຄືເສດຖີໃນຊົນນະບົດລະ. ເຂົາເຈົ້າຝາກເງິນລ້ານເງິນແສນນຳງົວນຳຄວາຍແຖວນັ້ນ ນຳໝູເຫັດເປັດໄກ່ຈັ່ງຊີ້ແຫຼະ. ປາໂທ້ ຄັ້ງແລກທີ່ບ່າວສີຫອມໄດ້ມາສຳຜັດກັບບັນຍາກາດທີ່ພູດອຍແຫ່ງນີ້ ຂອງເຂດເມືອງສະໝ້ວຍ. ຂ້ອຍມາເມືອງສະໝ້ວຍນີ້ກໍປະມານ 1 ປີກວ່າໆແລ້ວນະ ກໍແຕ່ມີທັນໄດ້ໄປຮອດຄົບທຸກໝູ່ບ້ານ. ຊຸດນີ້ໄປຕາມລອງແມ່ນ້ຳເຊໂປນກ່ອນ. ເຄທຸກຄົນເອີຍ ອັນນີ້ຄືຮູບພາບບັນຍາກາດ ສີສັນໃນການເດີນທາງ ລະຫວ່າງເຮົາເດີນທາງມາແຕ່ບ້ານເພີ ບ້ານອາໄມ. ຕອນນີ້ເຮົາມາຮອດທີ່ບ້ານເພີ ບ້ານອາມອນ ບ້ານອາມອນນະ ກະເປັນຊື່ຂອງໝູ່ບ້ານ ກະເປັນຄຳສັບຂອງຊົນເຜົ່າກະໂດເຮົາແຖວນີ້ແຫຼະ. ກະເປັນຄັ້ງແລກທີ່ຊຸມເຮົາເດີນທາງມາກັບທີມງານເຮົາມານຳກັນສີ່ຄົນ. ສິ່ງທີ່ເຮົາເຫັນກໍຫຼາຍສິ່ງຫຼາຍຢ່າງ ໂດຍສະເພາະກໍຄືການສ້າງບ້ານ ການດຳລົງຊີວິດ ທີ່ເຮົາເຫັນນີ້ກໍຄືເດັກນ້ອຍຢູ່ທີ່ແຖວນີ້ລະ ບໍ່ໄດ້ໄປເຫັນນະ. ໜຶ່ງມາກໍຄືມັນໄກນະ ພໍ່ແມ່ນີ້ກໍມີຄວາມສາມາດທີ່ຈະໄປສົ່ງລູກເຮົາໄປໂຮງຮຽນໄດ້ທຸກມື້ທຸກມື້. ໂຮງຮຽນໃຫຍ່ຂອງເຂົາມີຢູ່ທີ່ບ້ານຕຶບ ບ້ານຕຶບກາງນະ ຈະມີໂຮງຮຽນປະຖົມສົມບູນ ແລ້ວກໍຈະມີໂຮງຮຽນມັດທະຍົມຕອນຕົ້ນຢູ່ໃນຫັ້ນ. ຂົງເຂດນີ້ເຈັດແປດໝູ່ບ້ານກໍຈະໄປຮຽນຢູ່ຫັ້ນໄດ້. ອີກບ້ານໜຶ່ງກໍຈະເປັນບ້ານຕະໂລຍ ບ້ານຕະໂລຍນີ້ກໍເປັນບ້ານທີ່ຕັ້ງຢູ່ຟາກເຊ ເບື້ອງດຽວກັບບ້ານອາໄມ ກະຊາວບ້ານນີ້ກໍມີຄວາມສາມາດທີ່ເດີນທາງໄປ ເຮົາໄປຮຽນໜັງສືຢູ່ຟາກເບື້ອງນັ້ນ. ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພ. ອັນນີ້ເຮົາເອົາຄວາມຈິງມາເວົ້າສູ່ຟັງທຸກຄົນເອີຍ. ຖ້າວ່າຈະມາສ້າງໂຮງຮຽນນີ້ກໍຕ້ອງໄດ້ໃຊ້ງົບປະມານຫຼາຍຕື້ ຫຼາຍລ້ານ ຫຼາຍຕື້ນະ. ບາດນີ້ສ້າງໂຮງຮຽນມາແລ້ວ ຄົນພັດນ້ອຍ ປະລະການສຶກສາ ກໍເຮັດໃຫ້ສະພາບມັນກະເຮັດໃຫ້ເດັກນ້ອຍນີ້ກະມີໄດ້ຮຽນໜັງສືເກົ່າ ປະລະການສຶກສາ. ໜຶ່ງມາກະຄວບຄຸມອັດຕາການເກີດນະ ກະເຮັດໃຫ້ປະຊາກອນນີ້ກະນ້ອຍໆ. ສະນັ້ນເປັນໄປບໍ່ໄດ້ທີ່ຈະມາສ້າງໂຮງຮຽນໃຫ້ທຸກໆບ້ານນະ. ເຂົາເຈົ້າຈະ ພາກລັດເຮົາ ເຂົາເຈົ້າກໍຈະສ້າງຢູ່ທີ່ບ້ານທີ່ໃຫຍ່ໆ ເປົ້າໝາຍຄືເຍາະເອົາຄົນໄປໂຮມເຮົາກັນນະ. ແຕ່ວ່າເປັນເລື້ອຍໆ ເຂົາເຈົ້າຈະຢູ່ນີ້ ຢູ່ໄປຕາມມີຕາມເກີດ ຕາມສະພາບແວດລ້ອມທຸກຄົນເອີຍ. ເພາະວ່າເຂົາເຈົ້າຢູ່ນີ້ກໍຍຶດຖືອາຊີບເຮັດໄຮ່ ປູກເຂົ້າ ປູກມັນຕົ້ນ ປູກຢາງໂບງ ເພື່ອລ້ຽງຊີບ. ໄຮ່ເຂົາເຈົ້າກໍເຮັດປີນີ້ ປີໜ້າເຂົາເຈົ້າກໍກັບມາເຮັດນີ້ ຫຍັບໄປຫຍັບມາ ເປັນໄຮ່ເລື່ອນລອຍແດ່ ໄຮ່ຄົງທີ່ກໍຫຼາຍ. ເອົາ ເສາະຫາເຄື່ອງປ່າຂອງດົງມາເປັນອາຫານ ແລ້ວກໍຂາຍຕາມລະດູການທຸກຄົນເອີຍ. ເຫັນໄປເລີຍ ເຂົາເຈົ້າເຮັດໄດ້ເລີຍ ເຂົາເຈົ້າກໍເຮັດແບບໄດ້ແຖວນີ້ໄດ້. ຍົກຕົວຢ່າງຄືເຫັນຜູ້ລະປູກຢາງໂບງ ເຫັນວ່າມັນໄດ້ເງິນ ເຂົາເຈົ້າກໍປູກນຳກັນ. ຜູ້ລະປູກກາເຟ ເຂົາເຈົ້າກໍຫັນມາປູກກາເຟນຳກັນ. ອັນນີ້ຄືເຮັດຕາມຂະບວນການນະ. ເລື່ອງເລົ່າມື້ນີ້ກໍມີເພີຫຼາຍ. ອັນນີ້ຄືໝູ່ບ້ານທີ່ມີພຽງແຕ່ສາມຄອບຄົວ ຫ້າຫົກຫຼັງຄາເຮືອນທີ່ຕັ້ງຢູ່ແຄມທາງ ແລ້ວກໍຕິດແປະກັບຮິມແມ່ນ້ຳເຊໂປນທຸກຄົນ. ມາຝາກພໍ່ແມ່ພີ່ນ້ອງ ເອົາສ່ຳນີ້ກ່ອນ. ສິ່ງທີ່ເຮົາເຫັນກໍຫຼາຍສິ່ງຫຼາຍຢ່າງນະ ໂດຍສະເພາະຄືແມ່ຕູ້ຜູ້ໜຶ່ງກໍຕາບອດ ແຕ່ວ່າລາວເວົ້າພາສາລາວນີ້ບໍ່ໄດ້ ລາວເວົ້າພາສາຫວຽດນາມໄດ້. ເຮົາສາມາດສື່ສານໄດ້ທັງພາສາປາໂກະກະໂດ ແລ້ວກໍພາສາຫວຽດນາມແດ່ ສາມາດລົມກັນໄດ້. ຖ້າວ່າເຮົາເປັນເວົ້າພາສາລາວ ຄືຊຸມເຮົາເວົ້າກັນນີ້ ລາວມີຮູ້ຈັກ ການໄປການມາ ການລົງຊີວິດ ລາວມີລູກໃພ້ຢູ່ໃນເຮືອນ ແຕ່ວ່າເປັນແນວເລີ ລາວຈຶ່ງໄດ້ຕັກນ້ຳເອົາເອງ. ອັນນີ້ທີມງານເຮົາກໍເຫັນຢູ່ ແຕ່ວ່າກະເປັນແນວເລີ ຈຶ່ງບໍ່ໄດ້ຊ່ອຍ. ອັນນີ້ຢ່າດຣາມາກັນທຸກຄົນ ເພາະວ່າລາວຝຶກທັກສະໃນການດຳລົງຊີວິດ ການຊ່ອຍເຫຼືອຕົວເອງ. ລູກຫຼານລາວນີ້ ເຮີລາວຝຶກທັກສະໃນການດຳລົງຊີວິດ ແລະ ຝຶກແອບມາໃນການ ລາວມີເຫັນຫຸງ ຕາລາວບອດນີ້ກໍຫຼາຍຟ້າຫຼາຍປີແລ້ວ ຕັ້ງແຕ່ລູກຊາຍລາວແຕ່ງງານ. ດຽວນີ້ກໍລູກເຕັມບ້ານ ຫຼານເຕັມເມືອງແລ້ວນະ. ລາວກໍຢູ່ໃຊ້ຊີວິດຢູ່ຕາມສະພາບແວດລ້ອມ ຕາມຄວາມເປັນຈິງ. ລາວກໍເຫັນຫູ ລາວຈະມີຈຸດພິເສດຂອງລາວຕ່າງຫາກ ໃຊ້ໄມ້ຄ້ອນເທົາກວາດໄປ ໃນການຍ່າງໄປຍ່າງມາ ສາມາດຕັກນ້ຳ ເອົານ້ຳເມືອເຮືອນ ແລ້ວກໍປັດເຮືອນຖູຊານໄດ້ຕາມເວະລາວແຫຼະ. ລູກໃພ້ລາວກໍປະໃຫ້ລາວເຮັດນະ ເພາະວ່າລາວຕ້ອງຮຽນຮູ້ໃນການຊ່ວຍເຫຼືອຕົວເອງ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ໄປກ່ອນ ບາຍບາຍ.